ພາຍຫຼັງທີ່ມີການປິດບັນຊີໄປແລ້ວ, ຫາກເຫັນວ່າຂໍ້ມູນຂອງປີທີ່ຖືກປິດບັນຊີນັ້ນຍັງຕ້ອງມີການແກ້ໄຂ, ສະນັ້ນເຮົາຈະຕ້ອງທຳການແກ້ໄຂຍອດຍົກຂອງປີທີ່ຢູ່ທາງໜ້າຂອງປີທີ່ຈະແກ້ໄຂເສຍກ່ອນ. ຕົວຢ່າງ, ປີປັດຈຸບັນແມ່ນປີ 2009 ເນາະ ແລະ ມີການປິດບັນຊີໄປແລ້ວ, ໂປຣແກຣມທຳການຍົກຍອດເຫຼືອຈາກ 2009 ໄປເປັນຍອດຍົກມາຂອງປີ 2010 ແລ້ວ, ແຕ່ວ່າເຮົາຕ້ອງການແກ້ໄຂໃນປີ 2009. ສະນັ້ນ, ເຮົາຈຶ່ງຕ້ອງທຳການລຶບຂໍ້ມູນຍອດຍົກທີ່ໂປຣແກຣມໄດ້ສົ່ງໄປຍັງປີ 2010 ອອກເສຍກ່ອນ, ຈຶ່ງມາແປງລາຍການເຄື່ອນໄຫວບັນຊີ, ແລ້ວຈຶ່ງທຳການປິດບັນຊີໄປໃໝ່ ເພື່ອໃຫ້ໂປຣແກຣມຍົກຍອດເຫຼືອຈາກປີ 09 ໄປຍັງ 2010 ໃໝ່. ດ້ວຍວິທີການ ຄລິກທີ່ຈັດການລະບົບ, ເລື່ອນເມົາສ໌ລົງມາທີ່ຄຳສັ່ງລຶບຂໍ້ມູນ. ໃນຂະນະນີ້ເຮົາຕ້ອງມີການລະມັດລະວັງເປັນຢ່າງດີ, ເພາະວ່າການລຶບຂໍ້ມູນ ຖ້າມີການລຶບແລ້ວຈະບໍ່ສາມາດເອີ້ນຄືນໄດ້ໂດຍຕົວທ່ານເອງເນາະ ແລະ ຂໍ້ມູນກໍຈະຖືກຫາຍໄປເນາະ. ຫຼັງຈາກນັ້ນຄລິກເມົາສ໌ໄປທີ່ຄຳສັ່ງປະຈຳປີເນາະ ແລະ ຕ້ອງເປັນປີຢູ່ທີ່ຕ້ອງການລຶບຍອດຍົກອອກ, ນັ້ນກໍຄືປີ 2010 ນະ ແລະ ກໍຕິກເລືອກລາຍການຍອດຍົກມານະ. ທ່ານຕ້ອງຕິກໃຫ້ເປັນຍອດຍົກມາເສຍກ່ອນ, ບໍ່ແມ່ນລາຍການອື່ນເນາະ, ເປັນຍອດຍົກມາ ແລ້ວຈຶ່ງຕິກຄຳສັ່ງລຶບຂໍ້ມູນ ແລ້ວກໍຕອບ yes ໂອເຄ. ພຽງເທົ່ານີ້ທ່ານກໍສາມາດທຳການແກ້ໄຂລາຍການເຄື່ອນໄຫວໃນປີ 09 ຄືນໃໝ່ ແລ້ວຈຶ່ງປິດບັນຊີໄປຍັງປີ 2010.